ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ. ຄລິບນີ້ບ່າວພອນຊິມາເວົ້າເຖິງນ້ຳໃຈຄົນໄທ ຫຼືວ່າຄວາມຮັກຊາດຂອງຄົນໄທນະ ມັນຍິ່ງໃຫຍ່ລະດັບໂລກເນາະ ພໍ່ແມ່ພີ່ນ້ອງເນາະ. ເກີດມານີ້ບ່າວພອນຫາກະເຄີຍເຫັນເນາະ ປະຊາຊົນເນາະ ສະໜັບສະໜູນເນາະ ກອງທັບເນາະ ໃຫ້ປົກປັກຮັກສາປະເທດຊາດບ້ານເມືອງເນາະ. ຊຶ່ງກໍມາເຫັນພີ່ກັນ ຈອມພະລັງເນາະ ປາດໂທ້ ບ່າວພອນຍອມຮັບເລີຍ ພີ່ກັນ ຈອມພະລັງນີ້ເປັນຄົນດີ ເປັນຄົນຮັກຊາດຂະໜາດເນາະ ພໍ່ແມ່ພີ່ນ້ອງ. ເພິ່ນຊ່ວຍເຫຼືອ ບໍ່ວ່າຊິກອງທັບຂາດເຂີນເນາະ ຢາງລົດເນາະ ໄປເຮັດເກາະກຳບັງເນາະ ຖະໜົນຫົນທາງ ພໍ່ແມ່ພີ່ນ້ອງເອີຍ ໄປສ້ອມຖະໜົນຫົນທາງໃຫ້ກອງທັບໄທເນາະ ເພື່ອວ່າຢ້ານວ່າເກີດການປະທະຫຍັງກັບຝັ່ງຂະເໝນເນາະ ເພິ່ນກະໄປຊ່ວຍເຫຼືອເນາະ ພໍ່ແມ່ພີ່ນ້ອງ ຊ່ວຍເຫຼືອເຮັດຖະໜົນຫົນທາງເນາະ ບໍ່ວ່າຊິຂົວຫັກຂົວເພ ເພິ່ນກະເຮັດໃຫ້ໃໝ່ເນາະ ພໍ່ແມ່ພີ່ນ້ອງ. ບ່າວພອນກະປຶ້ມໃຈເນາະ ໃນຄວາມມີນ້ຳໃຈ ແລະ ຄວາມຮັກຊາດຂອງເພິ່ນເນາະ ພໍ່ແມ່ພີ່ນ້ອງ. ແລ້ວກະມີປະຊາຊົນຄົນໄທເນາະ ທຸກຄົນເນາະ ພ້ອມໃຈກັນເນາະ ໂອນເງິນບໍລິຈາກເນາະ ບໍ່ວ່າຊິຂາດເຂີນອີ່ຫຍັງທຸກສິ່ງທຸກຢ່າງເນາະ ພີ່ກັນ ຈອມພະລັງເນາະ ຫາໃຫ້ທຸກຢ່າງເນາະ ພໍ່ແມ່ພີ່ນ້ອງ ເພາະວ່າກອງທັບທະຫານນີ້ມັນຈຳເປັນເນາະ ພໍ່ແມ່ພີ່ນ້ອງ ຈຳເປັນເນາະ ເພາະວ່າຕ້ອງຢູ່ໃນຊາຍແດນແນວໜ້າເນາະ ພໍ່ແມ່ພີ່ນ້ອງເນາະ ປ້ອງກັນຜູ້ລຸກລານເນາະ ພໍ່ແມ່ພີ່ນ້ອງ. ແຕ່ບ່າວພອນກະປຶ້ມໃຈເນາະ ພີ່ນ້ອງປະຊາຊົນໄທທຸກໝູ່ເຫຼົ່ານີ້ພ້ອມພຽງເຮງໜ້າກັນເນາະ ພໍ່ແມ່ພີ່ນ້ອງ ສະໜັບສະໜູນກອງທັບ ບໍ່ວ່າຊິເປັນທຸກສິ່ງທຸກຢ່າງທີ່ພີ່ກັນເພິ່ນຫາມາໃຫ້ ແລະ ປະຊາຊົນກໍຊ່ວຍເຫຼືອກັນເນາະ. ພີ່ກັນເພິ່ນກໍເອົາເກາະເລເວລ 4 ເນາະ ພໍ່ແມ່ພີ່ນ້ອງ. ປາດໂທ້ເນາະ ຄົນໄທນີ້ເພິ່ນພ້ອມໃຈກັນອີ່ຫຼີເນາະ ເກາະເລເວລ 4 ແລ້ວເພິ່ນກໍຊ່ວຍເຫຼືອທຸກກອງທັບເລີຍໄດ໋ ພໍ່ແມ່ພີ່ນ້ອງເອີຍ. ພີ່ກັນນີ້ ບ່າວພອນກໍຍອມຮັບ ແລ້ວກໍເປັນ FC ພີ່ກັນເນາະ ກໍພໍໄດ້ເລື່ອນໄປເຫັນ ບ່າວພອນກໍກົດຕິດຕາມພີ່ກັນ ຈອມພະລັງໄວ້ເລີຍເນາະ. ເພິ່ນເປັນຄົນດີເນາະ ຊ່ວຍເຫຼືອປະເທດຊາດບ້ານເມືອງເນາະ ພໍ່ແມ່ພີ່ນ້ອງ. ຖ້າມີຄົນສັກຄົນໜຶ່ງເນາະ ໃນປະເທດລາວແບບພີ່ກັນ ຈອມພະລັງນີ້ ບ່າວພອນຄືຊິດີໃຈແຮງເນາະ. ເພິ່ນນີ້ຮັກຊາດຫຼາຍເນາະ ພໍ່ແມ່ພີ່ນ້ອງ. ຖ້າມີຂະເໝນເນາະ ຂະເໝນຜູ້ໃດອອກມາເນາະ ໂຈມຕີຄົນໄທ ຫຼືວ່າເຮັດແນວບໍ່ດີເນາະ ພີ່ກັນ ຈອມພະລັງເພິ່ນກະພ້ອມຊິຕາມຕົວ ແລ້ວກະກວາດລ້າງສົ່ງກັບບ້ານໃຫ້ໝົດເລີຍເນາະ ພໍ່ແມ່ພີ່ນ້ອງ. ນີ້ບ່າວພອນຊົມເຊີຍແຮງເນາະ ນີ້ຄືເລືອດເນື້ອຄົນໄທທີ່ເພິ່ນຮັກຊາດເນາະ ຮັກຊາດ ແລະ ເປັນຄົນດີແຮງ ພີ່ກັນ ຈອມພະລັງນີ້ເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ບ່າວພອນໄປເຫັນ ປາດໂທ້ ບ່າວພອນກໍມາເລື່ອນເບິ່ງ ພໍ່ແມ່ພີ່ນ້ອງ ເລື່ອນເບິ່ງຄົນທີ່ມີນ້ຳໃຈເນາະ ຊ່ວຍເຫຼືອເນາະ ສະໜັບສະໜູນມູນນິທິກັນ ຈອມພະລັງ ຊ່ວຍສູ້ໄພຜູ້ລຸກລານຊາຍແດນເນາະ ພໍ່ແມ່ພີ່ນ້ອງ. ປາດໂທ້ ເພິ່ນສ້າງສະພານ ສ້າງຖະໜົນລຳເລງໃຫ້ທະຫານ ຕຳຫຼວດຊາຍແດນ ຈັດຊຸດເກາະບັງເກີ ປູນ ລະບົບນ້ຳ ໄຟ ກ້ອງລາດຕະເວນ. ປາດໂທ້ ພໍ່ແມ່ພີ່ນ້ອງ ເພິ່ນຊື້ກ້ອງລາດຕະເວນໃຫ້ນຳ ກ້ອງທີ່ສາມາດ ເຂົາຮຽກວ່າກ້ອງຫຍັງ ກ້ອງທີ່ສ່ອງກາງຄືນກໍເຫັນນະ ພໍ່ແມ່ພີ່ນ້ອງ. ນີ້ແຫຼະ ປະເທດໄທເພິ່ນມີທຸກສິ່ງທຸກຢ່າງເນາະ ພໍ່ແມ່ພີ່ນ້ອງ ແລ້ວກໍປະຊາຊົນນີ້ພ້ອມໃຈກັນ ພໍ່ແມ່ພີ່ນ້ອງ ໂອນເງິນບໍລິຈາກເນາະ. ນີ້ ແບບນີ້ນະ ບ່າວພອນນະມັກແຮງເນາະ. ນີ້ ບ່າວພອນຈຶ່ງເວົ້າວ່ານ້ຳໃຈຄົນໄທນີ້ ເພິ່ນຊ່ວຍເຫຼືອກັນອີ່ຫຼີໃດ໋ ເວລາຍາມລຳບາກ ຫຼືຄືໃນນີ້ແຫຼະນີ້ ພໍ່ແມ່ພີ່ນ້ອງເນາະ ມີຄົນມາລຸກລານ ຫຼືວ່າມີຄົນມາຢາກແຊກຊຶມດິນແດນຝັ່ງໄທເນາະ ຄົນໄທກໍລຸກຮືພ້ອມກັນເນາະ ພ້ອມກັນຕໍ່ຕ້ານເນາະ ປົກປັກຮັກສາພື້ນແຜ່ນດິນໄທເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍມາອ່ານເບິ່ງຄອມເມັນເນາະ ເປັນກຳລັງໃຈໃຫ້ທະຫານຕຳຫຼວດຊາຍແດນທຸກນາຍ ແລະ ເປັນກຳລັງໃຈໃຫ້ມູນນິທິກັນ ຈອມພະລັງດ້ວຍນະຄະ. ປາດໂທ້ ນ້ຳໃຈຄົນໄທເນາະ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກວ່າເກີດມາ ບ່າວພອນກໍປຶ້ມໃຈເດ້ເນາະ ປຶ້ມໃຈ ແລ້ວກໍດີໃຈນຳຄົນໄທເນາະ ທີ່ພາກັນນະຮັກຊາດບ້ານເມືອງເນາະ ພໍ່ແມ່ພີ່ນ້ອງ. ເບິ່ງເດີ ພໍ່ແມ່ພີ່ນ້ອງເອີຍ ເບິ່ງກວ່ານ້ຳໃຈຄົນໄທເນາະ ໂອ້ ຊ່ວຍເຫຼືອເນາະ ພໍ່ແມ່ພີ່ນ້ອງ ສະໜັບສະໜູນກອງທັບເນາະ ບໍ່ວ່າຊິກອງທັບຊິຂາດເຂີນຫຍັງເນາະ ຟືນໄຟ ນ້ຳ ອາຫານ ບາງພື້ນທີ່ບ່າວພອນກໍເຫັນເນາະ ເຫັນປະຊາຊົນນີ້ເອົາອາຫານໄປໃຫ້ ພໍ່ແມ່ພີ່ນ້ອງເອີຍ. ແບບນີ້ນີ້ທະຫານໄທກໍ ໂອ້ ມີກຳລັງໃຈເນາະທຸກຄົນເນາະ. ຄົນທີ່ເຂົາເຈົ້າໄປເປັນແນວໜ້າເນາະ ໄປເປັນເກາະກຳບັງ ຫຼື ຮັກສາປະເທດຊາດ ເພິ່ນກໍມີກຳລັງໃຈເດ້ ພໍ່ແມ່ພີ່ນ້ອງເອີຍ. ເພາະວ່າໄດ້ການສະໜັບສະໜູນຈາກປະຊາຊົນເນາະ ຄົນໄທນີ້ເພິ່ນຮັກແພງກັນອີ່ຫຼີເນາະ ພໍ່ແມ່ພີ່ນ້ອງ. ແຖມຍັງມີເງິນເດືອນນຳເນາະ ປະຊາຊົນກໍສະໜັບສະໜູນເນາະ ແລ້ວກະມີພີ່ກັນຈອມພະລັງເນາະ ເພິ່ນເປັນຄົນທີ່ຮັກຊາດ ແລ້ວກະພ້ອມຊ່ວຍເຫຼືອປະຊາຊົນຄົນໄທທຸກຄົນເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍຍອມຮັບໄດ໋ ພີ່ກັນນີ້ເນາະ ເພິ່ນເກັ່ງ ແລ້ວກະມີຄວາມກ້າຫານເນາະ ພໍ່ແມ່ພີ່ນ້ອງ ແລ້ວກະສະໜັບສະໜູນເນາະ ກອງທັບແບບວ່າ 100% ເລີຍ ພໍ່ແມ່ພີ່ນ້ອງ. ນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ບ່າວພອນກະເພິ່ງເຫັນເນາະ ບ່າວພອນຍັງບໍ່ເຫັນປະເທດໃດໄດ້ອອກຂ່າວທີ່ວ່າຊິມີແບບປະຊາຊົນນີ້ສະໜັບສະໜູນເນາະ ມາເຮັດຖະໜົນຫົນທາງໃຫ້ທະຫອກທະຫານແບບນີ້ເນາະ ພໍ່ແມ່ພີ່ນ້ອງ. ຫາກໍເຫັນຢູ່ປະເທດໄທໄດ໋ເນາະ ຂະໜາດຢູ່ໃກ້ໆ ຢູ່ຕາມພູຕາມເຂົາຕາມຊາຍແດນເນາະ ພີ່ກັນເພິ່ນກໍບຸກນ້ຳລຸຍປ່າເນາະ ຜ່າດົງເຂົ້າໄປຊ່ວຍເຫຼືອທະຫານເນາະ ເຂົ້າໄປເອົາຂອງໄປຊ່ວຍເຫຼືອ ບໍ່ວ່າຊິເປັນລອງຖອກລອງເທົ້າເນາະ ເພິ່ນກໍນຳເຂົ້າໄປໃຫ້. ນີ້ຄືການຊັບພອດທີ່ດີເນາະ ພໍ່ແມ່ພີ່ນ້ອງ ຊັບພອດທີ່ດີຂອງປະຊາຊົນຄົນໄທເນາະ. ນີ້ ຖ້າຮັກຊາດແບບນີ້ນະ ຕໍ່ໃຫ້ມີໄພລຸກລາມ ຫຼືວ່າໄພທຳມະຊາດຫຍັງ ຄົນໄທກໍເອົາຢູ່ເນາະ ເພາະວ່າຄົນໄທນີ້ພ້ອມໃຈກັນເນາະ ພ້ອມໃຈກັນ ພ້ອມໃຈກັນທີ່ຊິສະໜັບສະໜູນເປັນອັນໜຶ່ງອັນດຽວກັນເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍຍອມຮັບໄດ້ເນາະ ໃນນ້ຳໃຈຄົນໄທນີ້ ກ້າຫານ ແລ້ວກະເປັນອັນໜຶ່ງອັນດຽວກັນເນາະ ພໍ່ແມ່ພີ່ນ້ອງ. ບ່າວພອນກະອິດສາປະເທດໄທເນາະ ເພິ່ນນີ້ພ້ອມພຽງກັນອີ່ຫຼີເນາະ ພໍ່ແມ່ພີ່ນ້ອງ. ບ່າວພອນເບິ່ງຂ່າວໄປ ໂອ້ ບ່າວພອນກໍຕິດຕາມໄດ໋ ບ່າວພອນເປັນ FC ພີ່ກັນເນາະ ຕິດຕາມເພິ່ນ ເພາະວ່າເພິ່ນເປັນຄົນດີ ພໍ່ແມ່ພີ່ນ້ອງເອີຍ ເພິ່ນເປັນຄົນດີເນາະ ເພິ່ນເປັນຄົນດີເນາະ. ນີ້ເພິ່ນຊິໂພສຫຼາຍຢ່າງນະ ພໍ່ແມ່ພີ່ນ້ອງ. ອີກສິ່ງທີ່ເຈົ້າໜ້າທີ່ຊາຍແດນຢູ່ເລິກໆຕ້ອງການເປັນຢ່າງມາກຄືນ້ຳ. ທຸກຄົນຮູ້ໄໝວ່າຖານຂອງຕຳຫຼວດ ສຕດ ແລະ ທະຫານພຣານຫຼາຍທີ່ໄມ່ມີລະບົບນ້ຳເຂົ້າໄປ ຕ້ອງລອງນ້ຳຝົນ. ອໍ ເນາະ ກໍຄືແບບທີ່ລອງນ້ຳຝົນ ເພິ່ນກໍຊັບພອດກັນແນ່ນອນເນາະ ພໍ່ແມ່ພີ່ນ້ອງ ເພາະວ່າທະຫານນີ້ສ່ວນມາກມັນກໍຊິຢູ່ໄກ ແລະ ຢູ່ເລິກ ຢູ່ຕາມປ່າຕາມຫຍັງເນາະ ພໍ່ແມ່ພີ່ນ້ອງ. ບາງສິ່ງບາງຢ່າງມັນກໍລຳບາກເນາະ ພີ່ກັນເພິ່ນກໍຫາໃຫ້ທຸກສິ່ງທຸກຢ່າງເນາະ ເພື່ອຊິຊັບພອດເນາະ ຊັບພອດກອງທັບເນາະ ພໍ່ແມ່ພີ່ນ້ອງ ໃຫ້ມັນມີຄວາມສະດວກ ແລ້ວກໍມີຄວາມແຂງແກ່ງເນາະ ແລ້ວກໍຖະໜົນຫົນທາງເພິ່ນກໍເຮັດໃຫ້ເບິດເນາະ. ບ່າວພອນກໍປຶ້ມໃຈແຮງເນາະ ປຶ້ມໃຈເນາະ ທີ່ວ່າຄົນໄທເນາະ ມີຄົນດີໆແບບພີ່ກັນຈອມພະລັງເນາະ ຄອຍຊ່ວຍເຫຼືອທຸກສິ່ງທຸກຢ່າງ ບໍ່ວ່າຊິໃຜເດືອດຮ້ອນ ໃຜມີຫຍັງກໍໃຫ້ພີ່ກັນເພິ່ນຊ່ວຍເນາະ ພີ່ກັນເພິ່ນກໍຊ່ວຍທຸກຄົນເນາະ ພໍ່ແມ່ພີ່ນ້ອງ. ໂອ້ ເນາະ ບ່າວພອນກໍປຶ້ມໃຈ ບ່າວພອນນີ້ເປັນ FC ພີ່ກັນຈອມພະລັງເນາະ ເພາະວ່າບ່າວພອນບໍ່ເຄີຍເຫັນໄດ໋ ພໍ່ແມ່ພີ່ນ້ອງເອີຍ. ບ່າວພອນຫາກໍເລີຍມາເຫັນວ່າເພິ່ນເອົາໜັງໜອກຫຍັງຢາງໄປຊ່ວຍເຫຼືອ ແລ້ວກໍໄປຊັບພອດທະຫານ ແລ້ວຂົນຂຶ້ນໄປ ພໍ່ແມ່ພີ່ນ້ອງ. ໂອ້ ເນາະ ແລ້ວກໍຄົນໄທນີ້ກໍມີລົດມູນນິທິ ຫຼືວ່າລົດແບບວ່າອາສາສະໝັກນະ ພໍ່ແມ່ພີ່ນ້ອງ ລາກແກ່ຂຶ້ນໄປ. ໂອ້ ນ້ຳໃຈຄົນໄທນີ້ສຸດຍອດເດີ ພໍ່ແມ່ພີ່ນ້ອງເອີຍ. ບ່າວພອນຍອມຮັບອີ່ຫຼີໄດ໋ ນ້ຳໃຈຄົນໄທນີ້ທີໜຶ່ງເລີຍ ທີໜຶ່ງເລີຍ. ບ່າວພອນໃຫ້ເປັນອັນດັບໜຶ່ງຂອງໂລກເລີຍ ເລື່ອງຊ່ວຍເຫຼືອກັນນີ້ ຄົນໄທນີ້ອັນດັບໜຶ່ງເລີຍເນາະ. ບ່າວພອນຍອມຮັບແຮງ ພໍ່ແມ່ພີ່ນ້ອງເອີຍ. ນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ບ່າວພອນກະ ຜູ້ໃດເຂົ້າມາເຫັນເນາະ ມາເຫັນຄລິບບ່າວພອນທີ່ວ່າເວົ້າເລື່ອງນີ້ ບ່າວພອນເວົ້າເລື່ອງພີ່ກັນຈອມພະລັງເນາະ ບ່າວພອນກະຢາກໃຫ້ຊ່ວຍແຊເນາະ ແລ້ວກະເປັນກຳລັງໃຈໃຫ້ພີ່ກັນຈອມພະລັງ ແລ້ວກະເປັນກຳລັງໃຈໃຫ້ຄົນໄທເນາະ ເພື່ອຈະຮັກສາພື້ນແຜ່ນດິນໄທເນາະ ໃຫ້ຢູ່ ແບບສະຫງົບ ແລ້ວກໍບໍ່ມີຜູ້ລຸກລານເນາະ ພໍ່ແມ່ພີ່ນ້ອງ. ຜູ້ໃດເຂົ້າມາກໍຝາກກົດໄລ ກົດແຊ ກົດຕິດຕາມບ່າວພອນແດ່ເດີ.